29 ຫາ 30 ກັນຍາ 2025 ທີ່ຂະແໜງລ້ຽງສັດ ແລະ ການປະມົງ ພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ຈັດກິດຈະກຳສັກຢາກັນພະຍາດວໍ້ໃຫ້ສັດລ້ຽງໝາແມວ ເນື່ອງໃນໂອກາດວັນຕ້ານພະຍາດວໍ້ໂລກຄົບຮອບ 18 ປີ ວັນທີ 28 ກັນຍາ 2007 ຫາວັນທີ 28 ກັນຍາ 2025 ເຊິ່ງທຸກປີພະແນກກະສິກຳ ແລະ ສິ່ງແວດລ້ອມ ໄດ້ຮ່ວມກັບພະແນກສາທາລະນະສຸກແຂວງ ຈັດກິດຈະກຳສັກຢາກັນພະຍາດວໍ້ໂດຍບໍ່ເສຍຄ່າ. ເຂົ້າຮ່ວມມີທ່ານ ສຸພະລັກ ອາດບັນດິດ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ພ້ອມມີຕາງໜ້າຈາກຫ້ອງການກະສິກຳປ່າໄມ້ນະຄອນ, ພະແນກສາທາລະນະສຸກແຂວງ, ພ້ອມດ້ວຍພະນັກງານຂະແໜງລ້ຽງສັດ ແລະ ການປະມົງ. ໂອກາດນີ້ ທ່ານນາງ ຄຳມາ ນາມມົນຕີ ຮອງຫົວໜ້າໜ່ວຍງານສັດຕະວະແພດຂະແໜງລ້ຽງສັດ ແລະ ການປະມົງ ພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ເລົ່າປະຫວັດຄວາມເປັນມາກ່ຽວກັບວັນວໍ້ໂລກ ເນື່ອງໃນໂອກາດວັນຕ້ານພະຍາດວໍ້ໂລກຄົບຮອບ 18 ປີ ເຊິ່ງໃຫ້ຮູ້ວ່າແຕ່ລະປີພະແນກກະສິກຳ ແລະ ສິ່ງແວດລ້ອມ ແລະ ພະແນກສາທາລະນະສຸກແຂວງ ໄດ້ຮ່ວມກັນຜັດປ່ຽນກັນໃນການຈັດຂະບວນການສະເຫຼີມສະຫຼອງວັນຕ້ານພະຍາດວໍ້ໂລກ. ປີນີ້ແມ່ນພະແນກກະສິກຳ ແລະ ສິ່ງແວດລ້ອມເປັນເຈົ້າພາບ, ພ້ອມຍົກໃຫ້ເຫັນວ່າ ປີ 1885 ໄດ້ມີນັກປາດຊາວຝຣັ່ງເສດ ຊື່ທ່ານ ລຸຍ ປາສເຕີ ສາມາດຜະລິດຢາກັນພະຍາດວໍ້ເປັນຄົນທຳອິດຂອງໂລກ. ນັບຕັ້ງແຕ່ນັ້ນມາ ກໍໄດ້ມີການພັດທະນາຢາກັນພະຍາດວໍ້ໃຫ້ມີຄຸນນະພາບດີຂຶ້ນເລື້ອຍໆ. ມາຮອດປັດຈຸບັນມີຫຼາຍປະເທດໃນໂລກໄດ້ມີແຜນສັກຢາກັນພະຍາດວໍ້ທີ່ດີ, ຈຶ່ງເຮັດໃຫ້ການລະບາດຂອງພະຍາດວໍ້ໃນໂລກຫຼຸດລົງຢ່າງເຫັນໄດ້ຊັດເຈນ. ມີຫຼາຍປະເທດສາມາດປະກາດລົບລ້າງພະຍາດວໍ້ຢ່າງສິ້ນເຊີງ, ເປັນຕົ້ນແມ່ນປະເທດເກົາຫຼີໃຕ້, ຍີ່ປຸ່ນ, ອົດສະຕາລີ, ນິວຊີແລນ ແລະ ຫຼາຍປະເທດໃນຂົງເຂດເອີຣົບ ແລະ ອາເມລິກາ. ເພິ່ນກຳນົດເອົາວັນທີ 28 ກັນຍາ ເປັນວັນຕ້ານພະຍາດວໍ້ໂລກ, ກົງກັບວັນເກີດຂອງທ່ານ ລຸຍ ປາສເຕີ ເພື່ອລຳລຶກເຖິງຄຸນງາມຄວາມດີຂອງເພິ່ນ. ພະຍາດວໍ້ເປັນພະຍາດທີ່ຮ້າຍແຮງ, ສາເຫດຕົ້ນຕໍທີ່ຄົນເປັນພະຍາດນີ້ ກໍແມ່ນເປັນຍ້ອນຖືກໝາແມວກັດ, ສັດປ່າ, ສັດເລືອດອຸ່ນທຸກຊະນິດທີ່ລ້ຽງລູກດ້ວຍນົມກັດ, ຂູດ ໂດຍການສົ່ງເຊື້ອຈຸລະໂລກທີ່ມີຢູ່ໃນນ້ຳລາຍຂອງສັດດັ່ງກ່າວ ໂດຍຜ່ານຜິວໜັງ ຫຼື ເຍື່ອເມືອກ. ພະຍາດວໍ້ແມ່ນພົບຫຼາຍກວ່າ 150 ປະເທດໃນທຸກທະວີບ, ຍົກເວັ້ນທະວີບແອນຕາກຕິກາ. ຫຼາຍກວ່າ 95 ສ່ວນຮ້ອຍກໍລະນີເສຍຊີວິດຈາກພະຍາດວໍ້ ແມ່ນພົບໃນຂົງເຂດອາຊີ ແລະ ອາຟຣິກາ, ເຊິ່ງເປັນຂົງເຂດທີ່ມີລະບົບກັນ ແລະ ຄວບຄຸມພະຍາດບໍ່ໄດ້ປະສິດທິພາບ. ຖ້າເປັນພະຍາດວໍ້ແລ້ວ ຈະບໍ່ສາມາດປິ່ນປົວໃຫ້ຫາຍດີໄດ້. ພະຍາດວໍ້ແມ່ນເປັນພະຍາດທີ່ເກີດຂຶ້ນແຕ່ດົນນານ, ແຕ່ບໍ່ໄດ້ຮັບການເອົາໃຈໃສ່ເທົ່າທີ່ຄວນ. ມີປະມານ 2.5 ລ້ານຄົນໃນທົ່ວໂລກ. ອົງການພະຍາດສັດສາກົນ ແລະ ອົງການອາຫານ ແລະ ການກະເສດແຫ່ງສະຫະປະຊາຊາດ ໄດ້ຖືເອົາພະຍາດວໍ້ເປັນບຸລິມະສິດພະຍາດຈາກສັດທີ່ຕິດຕໍ່ສູ່ຄົນ. ໃນແຕ່ລະປີມີຄົນເສຍຊີວິດຍ້ອນພະຍາດວໍ້ປະມານ 55 ພັນຄົນ, ຖືວ່າໃນທຸກໆ 15 ນາທີ ແມ່ນຈະມີໜຶ່ງກໍລະນີທີ່ເສຍຊີວິດຍ້ອນພະຍາດວໍ້. ໃນປັດຈຸບັນນີ້ຍັງບໍ່ທັນມີຢາປິ່ນປົວໄດ້, ແຕ່ເຮົາສາມາດປ້ອງກັນໄດ້ດ້ວຍວັກຊິນ. ຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວເຮົາ ແມ່ນໄດ້ມີການລະບາດຂອງພະຍາດວໍ້ໃນທຸກໆປີ, ເນື່ອງຈາກວ່າສະພາບການລ້ຽງໝາແມວຍັງເປັນການລ້ຽງແບບປ່ອຍຕາມບ້ານ, ຕາມຖະໜົນ. ການສັກຢາປ້ອງກັນແມ່ນຍັງມີເປີເຊັນຕ່ຳ. ໂດຍອີງຕາມຂໍ້ມູນຂອງໂຄງການສັກຢາກັນພະຍາດແຫ່ງຊາດ, ສູນຮັກສາສຸຂະພາບແມ່ ແລະ ເດັກ ເປັນຜູ້ຮັບຜິດຊອບໃນການລາຍງານກ່ຽວກັບພະຍາດວໍ້, ເພາະແມ່ນໜ່ວຍງານທີ່ຮັບຜິດຊອບໃນການສັກຢາກັນພະຍາດວໍ້ໃນຄົນ. ສະເພາະແຂວງສະຫວັນນະເຂດແມ່ນມີຫົກຄົນເສຍຊີວິດຍ້ອນພະຍາດວໍ້. ສຳລັບການຈັດຂະບວນການສະເຫຼີມສະຫຼອງວັນພະຍາດວໍ້ໂລກປີນີ້ ແມ່ນໄດ້ຮັບການສະໜັບສະໜູນວັກຊີນຈາກກົມລ້ຽງສັດ ແລະ ການປະມົງ ແລະ ປະສຸສັດແຂວງມຸກດາຫານ ຈຳນວນ 430 ເຂັມ, ໂດຍຂະແໜງລ້ຽງສັດ ແລະ ການປະມົງ ຮ່ວມກັບຫ້ອງການກະສິກຳ ແລະ ສິ່ງແວດລ້ອມ ນະຄອນໄກສອນພົມວິຫານ ຈະສັກຢາກັນພະຍາດວໍ້ໃຫ້ສັດລ້ຽງໂດຍບໍ່ເສຍຄ່າ, ເຊິ່ງຄາດໝາຍໄວ້ຈະສັກໃຫ້ໄດ້ຈຳນວນ 200 ເຂັມ ຫຼື 200 ໂຕ. ໃນປັດຈຸບັນຂະແໜງລ້ຽງສັດ ແລະ ການປະມົງ ໄດ້ມີບໍລິການສັກຢາໃຫ້ສັດລ້ຽງໃນທຸກໆວັນ. 53 ທ່ານນາງ ຄຳມາ ນາມມົນຕີ.